ດີອາຈານ, ນ້ອງມີຊື່ວ່າ ວັນຄຳ ແກ້ວຫົງສາ ເປັນນັກສຶກສາການແພດປີທີ 1. ນີ້ນ້ອງຈະມາສາທິດກ່ຽວກັບການສົ່ງສານນ້ຳເຂົ້າທາງເສັ້ນເລືອດດຳ. ກ່ອນອື່ນໝົດຕ້ອງສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າແມ່ທອງດີ ອາຍຸ 40 ປີ ຢູ່ບ້ານໂພກ ນະຄອນປາກເຊ ແຂວງຈຳປາສັກ, ນອນປິ່ນປົວຢູ່ຕຽງເລກທີ 5 ຫ້ອງເບີ 2 ເຂົ້າໂຮງໝໍດ້ວຍອາການຖອກທ້ອງຢ່າງຮຸນແຮງ. ຕາມການວາງແຜນປິ່ນປົວຂອງທ່ານໝໍ ສັ່ງໃຫ້ສົ່ງສານນ້ຳ NSF ໃນປະລິມານ 1000 ml ໃຫ້ເບິດພາຍໃນ 11 ຊົ່ວໂມງ ຈຳນວນ 27 ຢອດຕໍ່ນາທີ. ຫຼັງຈາກນັ້ນຈະມາລ້າງມືຫ້າຂັ້ນຕອນດ້ວຍນ້ຳສະອາດ. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ຫຼັງຈາກນັ້ນຈະມາກຽມອຸປະກອນ, ເຮົາຈະມາກວດເບິ່ງສາຍຢາງ ແລ້ວກະຢາທີ່ທ່ານໝໍໃຫ້ກຽມໄປໃຫ້ຄົນເຈັບວ່າຖືກຕ້ອງຕາມທ່ານໝໍໃຫ້ຫຼືບໍ່ ແລ້ວກະເບິ່ງວັນເດືອນປີເບິດອາຍຸຂອງຢາ. ຫຼັງຈາກນັ້ນເຮົາຈະມາແກະ. ຖິ້ມໃສ່ຖັງຂີ້ເຫຍື້ອ. ເຮົາຈະແຍກສຳລີ ສຳລີແຫ້ງກັບສຳລີປຽກ. ຫຼັງຈາກນັ້ນເຮົາຈະມາກຽມຢາງຕິດ ຫຼືວ່າສະກອດ. ດຽວເຮົາຈະເຂົ້າໄປນຳຄົນເຈັບ. ສະບາຍດີແມ່ ແມ່ທອງດີບໍ່ເດ້? ແມ່ອາໄສຢູ່ບ້ານໃດເດ້? ຢູ່ນະຄອນປາກເຊເນາະ. ໂດຍລູກມີຊື່ວ່າ ວັນຄຳ ແກ້ວວົງສາ ເປັນນັກສຶກສາການແພດປີທີ 1. ມື້ນີ້ລູກຈະມາສົ່ງສານນ້ຳ ນຈະເປັນນ້ຳໄຫຼລົງໃນປະລິມານໜຶ່ງສ່ວນສາມຂອງຫຼອດ. ໂດຍ ດຽວເດີແມ່ເດີ ມີແຕ່ແມ່ລະວັງບໍ່ໃຫ້ສາຍພັບງໍ ຫຼືວ່າບໍ່ໃຫ້ນອນຕຽງແຂງເດີແມ່ເດີ ຂອບໃຈເດີ. ຫຼັງຈາກນັ້ນເຮົາຈະມາປັບຫຼອດນ້ຳ. ເຮົາຈະແຍກຂີ້ເຫຍື້ອສະອາດ ແຍກຂີ້ເຫຍື້ອຕິດເຊື້ອ ແຍກຂີ້ເຫຍື້ອທີ່ເປັນຂອງແຫຼມຄົມປະເພດເຂັມ. ຫຼັງຈາກນັ້ນຈະມາລ້າງມືດ້ວຍນ້ຳສະອາດຫ້າຂັ້ນຕອນ. ເຮົາຈະມາບັນທຶກເອກະສານຄົນເຈັບ. ຄົນເຈັບມີຊື່ວ່າແມ່ທອງດີ ອາຍຸ 40 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ເຮົາໄດ້ສົ່ງສານນ້ຳໃຫ້ແມ່ທອງດີ ຢູ່ຕຽງເລກທີ 5 ຫ້ອງເບີ 2 ໃນເວລາ 10 ໂມງ 30 ນາທີ ໃນວັນທີ 2 ເດືອນ 7 2026 ດ້ວຍນ້ຳ NSS ໃນປະລິມານ 1000 ml ເບິດພາຍໃນ 11 ຊົ່ວໂມງ ຈຳນວນ 27 ຢອດຕໍ່ນາທີ. ຂອບໃຈ.